ຕອນນີ້ຂ້າພະເຈົ້ານັ່ງຢູ່ເດີວິວ ເຊິ່ງວ່າຢູ່ໃນຕາດກວາງຊີເລີຍເນາະ, ແຕ່ວ່າຢູ່ເທິງຫົວຕາດກວາງຊີ. ຈິງໆແລ້ວຫຼາຍຄົນກໍໜ້າຈະເຄີຍຍ່າງຂຶ້ນມານີ້ລະ ສຳລັບຂາທີ່ມັກຍ່າງປ່າ ມັກລຸຍເນາະ. ສ່ວນໃຫຍ່ແລ້ວມາຕາດກວາງຊີ ເຮົາຊິເຫັນວ່າເວລາຂຶ້ນມາຮອດຕາດ ເວລາມາຮອດໜ້າຕາດ ມັນຊິມີທາງຍ່າງເບື້ອງຊ້າຍມື ຫຼືເບື້ອງຂວາມືເນາະ, ເຊິ່ງວ່າຄົນສາມາດຍ່າງ. ສ່ວນຫຼາຍກໍມີຝຣັ່ງ ມີຄົນລາວຈຳນວນໜຶ່ງ. ຝຣັ່ງສ່ວນໃຫຍ່ມັກຂຶ້ນມາແລ້ວມາລອຍນ້ຳ ມາຫຼິ້ນຢູ່ນີ້. ສະຖານທີ່ແຫ່ງນີ້ເນາະ ເປັນສະຖານທີ່ທີ່ມີນັກທ່ອງທ່ຽວເຂົ້າມາຫຼາຍ, ແຕ່ສ່ວນໃຫຍ່ແລ້ວນັກທ່ອງທ່ຽວກໍມາກວາງຊີ ກໍມາຫຼາຍກໍຈິງ, ຂີ່ລົດອອກຈາກຕົວເມືອງມາ 30 ກວ່າຫຼັກ ມາຮອດຖ່າຍຮູບ ບາງຄົນກໍລອຍນ້ຳແລ້ວກໍກັບ. ສະນັ້ນເຮົາກໍເລີຍຄິດວ່າລົມກັບທາງພາກລັດເນາະ, ເນື່ອງຈາກວ່າກວາງຊີນີ້ມັນແມ່ນຂອງພະແນກ ຖວທ ແຂວງເປັນຄົນຮັບຜິດຊອບ, ກໍເລີຍລົມປຶກສາຫາລືກັນ ແລ້ວເພິ່ນກໍເລີຍບອກວ່າລອງເຮັດແຜນມາເບິ່ງເນາະ. ເຮົາກໍເລີຍກຽມແຜນກຽມຫຍັງຂຶ້ນມາ ວ່າເຮົາຢາກເຮັດກິດຈະກຳອັນໃດໜຶ່ງທີ່ວ່າໃຫ້ຄົນ ໜຶ່ງ ແມ່ນຄົນມາຕາດກວາງຊີແລ້ວຂຶ້ນມານີ້ໃຫ້ມັນງ່າຍເນາະ, ສອງມາມັນຕ້ອງຊອກຈຸດດຶງດູດຢູ່ເທິງນີ້ ນອກຈາກມາລອຍນ້ຳແລ້ວມີຫຍັງຕື່ມ. ເຮົາເຫັນວ່າຕົ້ນໄມ້ຢູ່ນີ້ມັນຫຼາຍ, ຕົ້ນໄມ້ໃຫຍ່ຫຼາຍ, ກໍເລີຍຄິດວ່າມັນໜ້າຈະເຮັດອັນໃດອັນໜຶ່ງທີ່ວ່າມັນຢູ່ເທິງປາຍໄມ້ ກັບຄວາມຖະໜັດຂອງພວກເຮົາເດ້ ທີ່ມັກເຮັດກິດຈະກຳຢູ່ເທິງປາຍໄມ້ ກໍເລີຍເຮັດເປັນຮ້ານກາເຟເນາະ ໃຫ້ຄົນຂຶ້ນມາ. ຄັນວ່າຮ້ານກາເຟກໍບໍ່ແມ່ນກາເຟເນາະ, ເຄື່ອງດື່ມຕ່າງໆ ອາຫານເບົາໆ ພວກຂະໜົມ ພວກເຄັກ ພວກຫຍັງຕ່າງໆ ເພື່ອເຂົາເຈົ້າຂຶ້ນມາແລ້ວຍ່າງຂຶ້ນມາເມື່ອຍແລ້ວ ມີບ່ອນພັກຜ່ອນ ແລ້ວວິວມັນກໍງາມຢູ່ນີ້ ເຫັນນ້ຳຂອງ ເຫັນປ່າ ປ່າໄມ້ ໄດ້ຍິນສຽງຈັກຈັ່ນ. ແລະແນ່ນອນ ອີກຕົວໜຶ່ງທີ່ພວກເຮົາເອົາໃສ່ຢູ່ໃນຫັ້ນແມ່ນກິດຈະກຳຂີ່ສະລິງ. ນັກທ່ອງທ່ຽວທີ່ຍ່າງຂຶ້ນມານີ້ 542 ຂັ້ນ, ຄັນບໍ່ແມ່ນໃຜບໍ່ຢາກຍ່າງກັບຄືນນະ ຂີ່ສະລິງລົງໄດ້. ແລ້ວເຮົາມີສະລິງຫ້າເສັ້ນ ຂີ່ລົງໄປຈົນຮອດຫົວຕາດເລີຍ. ໂດຍທີ່ພວກເຮົາໄດ້ເຮັດວຽກຮ່ວມກັບທີມງານບ້ານ ບ້ານນາແປນນີ້ເນາະ, ພະນັກງານກາຍ 90 ເປີເຊັນ ມັນມາຈາກບ້ານນີ້ໝົດເນາະ. ກໍຖືວ່າແມ່ນການເຮັດວຽກໃຫ້ຊຸມຊົນ ຫຼືວ່າຊາວບ້ານມີສ່ວນຮ່ວມ ແລ້ວກໍໃນເວລາດຽວກັນຮັກສາຄວາມອຸດົມສົມບູນຂອງທຳມະຊາດ ແລະພວກເຮົາຍັງຊິປັບປຸງ ເພື່ອວ່າເຮັດແນວໃດໃຫ້ທາງເທິງນີ້ໃຫ້ມີສີສັນເພີ່ມເຕີມ ໂດຍຈະເພີ່ມບັນດາພືດດອກໄມ້ຕ່າງໆ ທີ່ວ່າຢູ່ໃນເຂດດັ່ງກ່າວນີ້ໃຫ້ມັນຂຽວຂຶ້ນມາຕື່ມ ເພື່ອໃຫ້ຄົນທີ່ຍ່າງຂຶ້ນມາ 542 ຂັ້ນນັ້ນ ຮູ້ສຶກວ່າມັນຄຸ້ມຄ່າ.